ນ້ອງ ສະບາຍດີ. ມາພົບກັບ ປອກ ທີຊ ຢູ ເນາະ. ມື້ນີ້ກໍຢາກມາສອນພາສາອັງກິດຂັ້ນເລີ່ມຕົ້ນ ສຳລັບນັກຮຽນຫາກະເລີ່ມ ຫຼືວ່າຫາກະຮຽນພາສາອັງກິດເນາະ. ມື້ນີ້ກໍຢາກມາສອນລະດັບພື້ນຖານ ຂັ້ນເລີ່ມຕົ້ນກໍຄື A B C D ແຕ່ວ່າມື້ນີ້ຈະພິເສດໜ້ອຍໜຶ່ງ ກໍຄືເຮົາຈະມາຮຽນ A B C D ແປເປັນລາວພ້ອມເນາະ. ນ້ອງໆຕ້ອງຈື່ເນາະ ພາສາອັງກິດຈະມີສອງແບບ ກໍຄືພິມໃຫຍ່ພິມນ້ອຍ. ສຳລັບຕົວພິມໃຫຍ່ສ່ວນຫຼາຍກະຈະບໍ່ໄດ້ໃຊ້ຫຼາຍດອກ ພຽງແຕ່ຂຶ້ນຕົ້ນ ໂຕທຳອິດຈະໃຊ້ເປັນຕົວພິມໃຫຍ່ ຫຼັງຈາກນັ້ນກະຈະເປັນຕົວພິມນ້ອຍ. ການນຳໃຊ້ຕົວພິມໃຫຍ່ອາດຈະໃຊ້ສະເພາະເຈາະຈົງຊື່ສິ່ງໃດສິ່ງໜຶ່ງເນາະ. ສຳລັບຕົວນ້ອຍກະໃຊ້ແບບຫຼວງຫຼາຍເລີຍ ບໍ່ວ່າຈະເປັນທາງການ ຫຼືວ່າບໍ່ເປັນທາງການເນາະ ສ່ວນຫຼາຍກໍຈະເປັນຕົວພິມນ້ອຍ. ເອົາ ເພື່ອບໍ່ເປັນການຊັກຊ້າເສຍເວລາເນາະ ເຮົາມາຮຽນນຳກັນເລີຍ ກໍຄື A ເນາະ ຕົວ A ໃຫຍ່ກັບ A ນ້ອຍຕ່າງກັນເນາະ. A ໃຫຍ່ A ນ້ອຍ ເວລາເຮົາແປລາວກໍຈະເປັນສະຫຼະອະ ສະຫຼະອາ ສະຫຼະແອ ສະຫຼະເອ ສະຫຼະແອເນາະ. ເຮົາມາເບິ່ງຕົວ B ນຳກັນ. B ໃຫຍ່ເປັນຈັ່ງຊີ້ B ນ້ອຍ ເວລາແປກະ ບໍແບ້ເນາະ. ໂອ້ຍ ຂີ້ຮ້າຍກາຍ ບໍແບ້ A ແລ້ວກະຕົວ C C ໃຫຍ່ C ນ້ອຍ ອັນນີ້ຄືກັນເດີ C ໃຫຍ່ C ນ້ອຍຄືກັນ ແຕ່ວ່າມັນຫັກຕົວໃຫຍ່ຊື່ໆ. C ແປລາວແມ່ນຫຍັງ? ແປລາວກໍຈະເປັນ ກ ກ ຂ ຂ ເນາະ. D ພິມໃຫຍ່ ພິມນ້ອຍ ໂອ້ຍ ຂໍໂທດ ພິມນ້ອຍເນາະ ແປລາວກໍຈະເປັນ ດ ເດັກ. ຕໍ່ມາ E E ໃຫຍ່ E ນ້ອຍ ເວລາແປລາວກະຈະເປັນສະຫຼະເອ ສະຫຼະອິ ສະຫຼະອີເນາະ. ຕໍ່ມາ F ໃຫຍ່ F ນ້ອຍ ແປລາວຈະເປັນ ຝ ຝົນ ຝ ໄຟ ຝ ຝົນເນາະ. F ຕົວ G ໂອ້ຍ ໂທດ ຕົວ G ຕົວ G ເນາະ G G ໃຫຍ່ G ນ້ອຍ ເວລາແປກະ ເອົ້າ ສີນີ້ບໍ່ຄືກັນເນາະ. G ກໍຈະເປັນ ກ ໄກ່. ຕໍ່ມາ ຕົວ G ຕໍ່ມາຈະເປັນ H H ເນາະ ແປລາວກໍຈະເປັນໂຕ ຮ ແລະ ໂຕ ຫ ເນາະ. ຕໍ່ມາໂຕ I I ໃຫຍ່ I ນ້ອຍ ແປລາວກໍຈະເປັນສະຫຼະໄອ ສະຫຼະອິເນາະ. ໂຕ ຕໍ່ມາຕົວ J J ໃຫຍ່ J ນ້ອຍເນາະ ແປລາວກໍຈະເປັນ ຈໍຈອກ. K K ໃຫຍ່ ຂໍໂທດເນາະ K ໃຫຍ່ K ນ້ອຍ ແປລາວກໍຈະເປັນ ກ ຂ ຄ ຄືກັນເນາະ. ຕໍ່ມາ L ໃຫຍ່ L ນ້ອຍ L ນ້ອຍຂີດຊື່ໆເນາະ ແປລາວກໍຈະເປັນ ລໍລີງ. ຕໍ່ມາ M ໃຫຍ່ M ນ້ອຍ ແປລາວກໍຈະເປັນຕົວ ມໍ ຫຼືວ່າ ມໍມ້າເນາະ. ຕໍ່ມາຕົວ N ໃຫຍ່ N ນ້ອຍ ແປລາວກໍຈະເປັນ ນໍນົກ. ຕົວ O O ໃຫຍ່ O ນ້ອຍ ແປລາວກໍຈະເປັນ ສະຫຼະອໍ ສະຫຼະໂອ ເນາະ. ຕົວ P ໃຫຍ່ P ນ້ອຍ ແປລາວກໍຈະເປັນ ປໍປາ ປໍພູ ປໍພູເນາະ ຫຼືວ່າ ປໍອັນນີ້ກໍໄດ້ ປໍເຜິ້ງກໍໄດ້. ຕໍ່ມາ Q ຫຼືວ່າ Q ນີ້ເນາະ Q ໃຫຍ່ Q ນ້ອຍ ແປລາວກໍຈະເປັນ ຄໍວໍ ຄໍວໍ ຢູ່ນຳກັນເນາະ. ຕໍ່ມາ ຕົວ R ໃຫຍ່ R ນ້ອຍ R ນ້ອຍເນາະ ແປລາວກໍຈະເປັນຕົວ ລໍ ຕົວ ລໍເນາະ. ຕົວ S S ໃຫຍ່ S ນ້ອຍຄືກັນ ແປລາວກໍຈະເປັນ ສໍ. ຕໍ່ມາ ແມ່ນຫຍັງລະ? ຕໍ່ມາຕົວ T T ໃຫຍ່ T ນ້ອຍ ແປລາວກໍຈະເປັນ ທໍ ທໍທຸງ ເອີຍ ທໍທຸງເນາະ ທໍທຸງ ທໍທຸງ ຍາວໂພດວ່າ ທໍທຸງ ທໍທຸງເນາະ. ຕໍ່ມາຕົວ U ພິມໃຫຍ່ U ພິມນ້ອຍ ແປລາວກໍຈະເປັນ ໄມ້ກັນ ສະຫຼະອິວ ສະຫຼະອູເນາະ ສະຫຼະອຸ ສະຫຼະອູເດີ. ສະຫຼະອຸ ສະຫຼະອູເນາະ. ຂໍຫຍັບອັນນີ້ໜ້ອຍໜຶ່ງ ສະຫຼະອຸ ສະຫຼະອູ. ຕໍ່ມາຕົວ V V ໃຫຍ່ V ນ້ອຍກໍຄືກັນຫັ້ນແຫຼະ ແປລາວກໍຈະເປັນຕົວ ວໍ ຕໍ່ມາກໍຄື W ພິມໃຫຍ່ພິມນ້ອຍ W ເນາະ ແປລາວກໍຈະເປັນ ຫົວວໍເນາະ ຫຼືວ່າຕົວວໍ. ຕໍ່ມາ X X ໃຫຍ່ X ນ້ອຍ ແປວ່າຕົວຊໍເນາະ ຊໍຊ້າງ. ຕໍ່ມາ Y ກັບຄືນມາ ຕົວ Y ພາສາອັງກິດພິມໃໝ່ແນວນີ້ເດີ ຕໍ່ນີ້ ຕົວ Y Y ພິມໃຫຍ່ພິມນ້ອຍແນວນີ້ ແປລາວຈະເປັນ ຍໍຍຸງ ຍໍຢ່າ ສະຫຼະອີ ສະຫຼະອາຍເນາະ. ຕົວສຸດທ້າຍ ຕົວ Z ພິມໃຫຍ່ ຕົວ Z ພິມນ້ອຍ ແປລາວກໍຈະເປັນ ສໍເສືອກໍໄດ້ ສໍຊ້າງກໍໄດ້ເນາະ. ອ້າວ ອັນນີ້ກໍເປັນພະຍັນຊະນະພາສາອັງກິດ ເຮົາທົບທວນນຳກັນ. ຄວນຈື່ເດີ ພາສາອັງກິດມີສອງແບບ ຄືພິມໃຫຍ່ພິມນ້ອຍ. ພິມໃຫຍ່ຢູ່ທາງໜ້າເດີ ພິມນ້ອຍຢູ່ທາງຫຼັງ. A A A ແມ່ນຫຍັງ B ແມ່ນຫຍັງ ອັນນີ້ກະສຳລັບນ້ອງໆທີ່ເບິ່ງເນາະ ຮັບເບິ່ງຮັບຊົມ ກະບ່ອນໃດບໍ່ທັນກະພັກຈໍ ຢຸດພັກຈໍ ກະແຕະຈໍຄ້າງໄວ້ ແລ້ວກະເປັນຕາຈົດກະຈົດໄວ້ເນາະ ເພື່ອວ່າເຮົາບໍ່ຈື່. ອັນນີ້ B A B C D E F G H I J K L M N O P Q R S T U V W X Y Z ເນາະ. ອັນນີ້ຈະເປັນພະຍັນຊະນະພາສາອັງກິດ. ໃນນີ້ມັນຈະປະສົມກັບສະຫຼະໄປສ່ວນໜຶ່ງແລ້ວເນາະ ໃນນີ້. ສຳລັບນ້ອງໃດທີ່ເຂົ້າມາຮັບຊົມກະບໍ່ໄດ້ຕິດຕາມຊ່ອງຢູທູບນີ້ ກະຢ່າລືມຕິດຕາມເນາະ ເພາະວ່າຈະໄດ້ເຮັດຄລິບສອນຕໍ່ໆໄປຈົນຮຽນພາສາອັງກິດໄດ້ນຳກັນເນາະ. ຈະໄດ້ສອນວິທີການຮຽນພາສາອັງກິດ ວ່າຮຽນແນວໃດຈຶ່ງໄດ້ ເຮັດວິທີເທັກນິກແນວໃດເນາະ. ອັນນີ້ຈະມາບອກທຸກຂັ້ນຕອນເລີຍ ເພາະວ່າພາສາອັງກິດສຳຄັນໃດ໋. ທຸກມື້ນີ້ເນາະ ທຸກມື້ທຸກວັນນີ້ກໍຄື ຖ້າເຮົາຮຽນໄປບໍ່ຮູ້ພາສາອັງກິດກໍເຮັດວຽກຍາກ. ສະນັ້ນພາສາອັງກິດສຳຄັນຫຼາຍ. ນັກຮຽນທຸກຄົນຕ້ອງເອົາໃຈໃສ່ຮຽນນຳກັນເນາະ. ມາຮອດນີ້ກະສົມຄວນແລ້ວເນາະ ເຮົາມາຮຽນນຳກັນນີ້. ຖ້ານ້ອງໃດບໍ່ໄດ້ຕິດຕາມກະຢ່າລືມຕິດຕາມເດີ. ຢ້ຳຄືນ ສຳລັບຄລິບນີ້ກະຂໍຂອບໃຈສຳລັບການຮັບຊົມ ແລ້ວກະລໍຖ້າຕິດຕາມຊົມຄລິບຕໍ່ໄປ. ສຳລັບຄລິບນີ້ສະບາຍດີ.